ເນາະ ຫວ່ານແຮງເນາະ. ຫົວໜ້າຟານຟອງເພິ່ນກຳລັງແບກ ອັນເຊົ້າເນາະພີ່ນ້ອງເນາະ ຕົ້ມກະຮອກ. ສະບາຍດີທຸກຄົນ ມື້ນີ້ກະອອກມາເລາະປ່າທຸກຄົນ ອອກມາຫາກິນຕາມເຄີຍເນາະທຸກຄົນ. ເລາະມາກະເຈີຕົ້ນໝາກທຸກຄົນ. ໂອ້ ກະຮອກກິນຫຼາຍຢູ່ທຸກຄົນ. ຈັກແມ່ນໝາກຫຍັງທຸກຄົນເຮົາ. ອັນນີ້ທຸກຄົນເອີ້ນວ່າໝາກຫຍັງເນາະ ເຮົາບໍ່ຮູ້ເນາະ ເຮົາບໍ່ເອີ້ນໝາກອັນນັ້ນ. ເບິ່ງມັນກິນເຕັມເລີຍ ຕົກສະລົງ. ເບິ່ງຮອຍມັນກິນນະ ພໍຫຼາຍຂະໜາດທຸກຄົນ ຈົນຂາວເລີຍ. ແຕ່ເສຍຫຼາຍມັນຢູ່ສູງທຸກຄົນ ມັນຢູ່ສູງໆ ຕົ້ນມັນ. ເສຍຫຼາຍເຮົາບໍ່ໄດ້ເອົາລົມມາທຸກຄົນ. ຖ້າເຮົາເອົາລົມມານີ້ມ່ວນເດ້ຕົ້ນນີ້ທຸກຄົນ. ໂອ້ຍ ເສຍຫຼາຍເນາະທຸກຄົນເນາະ. ມັນກິນຫຼາຍຢູ່ ແຕ່ວ່າມັນຕົ້ນສູງ ຕົ້ນສູງທຸກຄົນ. ມາເບິ່ງຮອຍມັນກິນເຕັມ ໜ້າຈະມີຢູ່ຫົກເຈັດໂຕນີ້ກະຮອກກິນ. ໂອ້ຍ ເສຍຫຼາຍບໍ່ໄດ້ເອົາລົມມາເນາະທຸກຄົນ. ເອົາເນາະທຸກຄົນເນາະ ດຽວເຮົາຊິໄປເລາະເບິ່ງຕົ້ນໄມ້ເນາະ ວ່າຊິມີກະຮອກກິນບໍ່. ໂອ້ ເລາະເຈີຝົນທຸກຄົນເອີຍ. ຝົນຕົກໜັກທຸກຄົນເອີຍ ປຽກເບິດ. ໂອ້ ບໍ່ໄດ້ລັດແດງເດ້ເນາະ ບໍ່ໄດ້ເບິ່ງກະຮອກເດ້ເນາະ. ເຈີຕົ້ນນັ້ນກະສູງພຸ້ນເນາະທຸກຄົນເນາະ. ຕອນນີ້ກະເຮົາກະຊິເລາະລົງໄປຕູດມາທຸກຄົນ. ເອົາພີ່ນ້ອງ ຕອນນີ້ກະມາຮອດຕູບລະ ກຽມກິນເຂົ້າເນາະທຸກຄົນ. ອາຫານກິນເຮົາມື້ນີ້ກະຕົ້ມກະຮອກເນາະ ໃສ່ອັນຫົວບູເນາະທຸກຄົນເນາະ ທຸກຄົນເນາະ. ມື້ນີ້ກະບໍ່ໄດ້ລັດແດງເລີຍເນາະທຸກຄົນເນາະ ມື້ນີ້ເນາະ ຝົນຕົກເນາະ. ລາຍລະອຽດແລ້ວນະ ອັນນີ້ເຮົາຊິກິນເຂົ້າເດ້ເນາະ. ອັນເກີມເຮີ້ຍ ອາຫານເຊົ້າເນາະພີ່ນ້ອງເນາະ ຕົ້ມກະຮອກ. ມື້ຄືນນີ້ກໍບໍ່ໄດ້ໄປກ້ານເນາະທຸກຄົນເນາະ ຝົນຕົກຢູ່. ເສຍດາຍເນາະທຸກຄົນ ມື້ຄືນນີ້ຝົນຕົກບໍ່ໄດ້ໄປກ້ານ. ເອົາເນາະທຸກຄົນ ວັນນີ້ເຮົາຊິກິນເຂົ້າເນາະ ກິນເຂົ້າແລ້ວເຮົາຊິໄປເບິ່ງກັບດັກເຮົາໜ້ອຍໜຶ່ງເນາະ. ລັດຕົງນີ້ເນາະ. ໂອ້ ລັດໄດ້ ໂອ້ ໃນຟານເນາະ ແລ້ວເກົ່າເລີຍ. ລົງໄດ້ກໍຫອກ ຍັງຈະໄອ້ບໍ່ຮອດເນາະ. ດອກຈະລືມ. ນວນໆ ນີ້ລະ. ເອົ້າ ທຸກຄົນ ຕອນນີ້ກະ ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວ ແລ້ວເຮົາກະຊິໄດ້ອອກໄປຢາມກັບດັກເນາະທຸກຄົນເນາະ. ອອກໄປຢາມກັບດັກເບິ່ງວ່າຊິໝານບໍ່. ເຂົ້າໄປດູນຳກັນເນາະ ວ່າຊິໝານບໍ່. ໂອ້ ເສຍດາຍເນາະທຸກຄົນ ເຮົາມາມື້ວານນີ້ເຮົາບໍ່ໄດ້ເຝົ້າກະຮອກເລີຍ ຝົນຕົກ. ມື້ຄືນນີ້ກໍຄືກັນເນາະທຸກຄົນເນາະ ມື້ຄືນນີ້ເຮົາຈີວ່າ ເຮົາຈະໄປກ້ານແລ້ວ ໂອ້ຍ ຝົນຕົກທຸກຄົນ ຊ່ວງນີ້ ອອກປ່າຊ່ວງນີ້ຝົນຕົກທຸກຄົນ. ມື້ຄືນນີ້ກໍວ່າຊິອອກໄປກ້ານ ຫຼັງຈາກກິນເຂົ້າຢາແລ້ວກໍຝົນຕົກ ໂອ້ຍ ຈົນວ່າສອດແຈ້ງນີ້ນະທຸກຄົນ ກະຮອກກໍບໍ່ໄດ້ໄປເຝົ້າເລີຍ. ໂອ້ ໜ້າເສຍດາຍເນາະທຸກຄົນເນາະ. ເອົ້າ ແນວໃດກໍຢ່າເນາະ ເຮົາໄປລຸ້ນນຳແຮວເນາະ ບັດນີ້ເນາະ ເຮົາໄປຊິໄປລຸ້ນນຳກັບດັກເຮົາເນາະ ວ່າຊິໝານບໍ່. ເຈີພານໜ້ອຍເນາະ. ບຮ້ອຍນະພີ່ນ້ອງ. ໄອ້ຢາ ວ້າ ຢູ່ໃນຫັ້ນລະເນາະ ອາຈານເນາະ. ນີ້ເຮົາຍິງໄດ້ແມ່ເທົ່ານັ້ນເດີ. ເອົາທຸກຄົນ ຕອນນີ້ກະ ເຮົາກະເອົາອ້ອມຮອດທາງແລ້ວທຸກຄົນ ເອົາອ້ອມຮອດທາງ. ສ່ວນນາຍພານເພິ່ນສອງຄົນກະຍັງໄປຢາມແຫວຢູ່ທຸກຄົນ ເພິ່ນຍັງໄປຢາມຢູ່ ອີກປະມານ 10 ປາຍລ້ານເຂົາໄປຢາມ. ເຮົາກະໄດ້ເອົາໂຕທີ່ຖືກອັນກີ້ນີ້ ເຮົາເອົາອອກມາກາງທາງນີ້ກະ ໂຕນີ້ກະໂຕບໍ່ໃຫຍ່ປານໃດເນາະທຸກຄົນເນາະ ໜ້າຈະປະມານ 10 ປາຍໂລເນາະ 11 12 ໂລເນາະ ຈະເປັນໂຕລູກເນາະ. ກະຖືວ່າໝານນະມື້ນີ້ກະ ແຕ່ຍັງໄປລຸ້ນນຳນາຍພານເພິ່ນ ຍັງໄປຢາມຢູ່ເນາະ ເຂົາໃຫ້ເຮົາເອົາອອກມາປະໄວ້ ມາເຝົ້າຢູ່ກາງທາງນີ້ເນາະ. ໂຕບໍ່ໃຫຍ່ປານໃດເນາະທຸກຄົນເນາະ ຈະເປັນໂຕລູກຂອງມັນ 10 ປາຍໂລເນາະທຸກຄົນ ໜ້າຈະ 12 13 ໂລໄດ້. ໂອເຄເນາະທຸກຄົນເນາະ ບັດນີ້ເຮົາຊິຖ້າລຸ້ນນຳນາຍພານເພິ່ນໄປຢາມເບິ່ງວ່າມາຊິໝານບໍ່. ໝານ ໝານ. ນາຍພານເນາະ ພານແຮງເນາະ ຫົວໜ້າພານຟອງເພິ່ນກຳລັງແບກໄປຕູບ. ຝົນກະຕົກຂະໜາດເລີຍ ຝົນນະ. ໂຕບໍ່ເຍີະປານໃດ ປະມານ 10 ໂລ 10 ປາຍໜ້ອຍໜຶ່ງແຫຼະ. ຮອດຕູບແລ້ວນີ້. ເອົາທຸກຄົນ ຕອນນີ້ກະມາຮອດຕູບແລ້ວ. ໂອ້ ຝົນຕົກໜັກທຸກຄົນເອີຍ ຝົນຕົກ ກະເຮົາກະຊິບໍ່ໄດ້ຖ່າຍຫຍັງເລີຍທຸກຄົນເນາະ. ຝົນຕົກໜັກແລ້ວ ເຮົາກະຊິໄດ້ເອົາອັນໂຕນີ້ກັບບ້ານ ແລ້ວເຮົາກະຊິໄດ້ເດີນທາງກັບແລ້ວເນາະທຸກຄົນເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະທຸກຄົນເນາະ ຂອບໃຈເນາະ ທີ່ຕິດຕາມຮັບຊົມ ມັກເບິ່ງຄລິບນຳກັນອີກຂອງບ່າວຟອງເນາະ. ຕອນນີ້ເຮົາກະຊິໄດ້ເດີນທາງກັບແລ້ວເນາະທຸກຄົນ. ຝົນຕົກໜັກທຸກຄົນເອີຍ.